ໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ ແຕ່ບໍ່ໄດ້ ຍ່າງໄປໃສ? ໃຫ້ໄປສົ່ງບໍ່? ໃຫ້ໄປສົ່ງບໍ່? ໄປໃສ? ໂອ້ ນ້ອງຊິໄປຫຼັກ 20 ຫວາ? ອໍ ເອົາບໍ່ອັນນີ້? ໝາກອັນນີ້? ບໍ່ເອົາກໍໄດ້. ນ້ອງຢູ່ບ້ານໃດລະ? ຮະ? ນ້ຳເດີມ? ຢູ່ໃສ? ໂອ້ ນ້ອງຊິໄປວຽກບໍ? ໂອ້ ກໍເຫັນເປັນຕາແພງ ກໍເລີຍຢາກຖ່າຍຮູບຊື່ໆ. ອ້າຍຊື່ຕຽງຄຳ ອ້າຍຊິໄປໄຊຈຳພອນ ອ້າຍກະຢູ່ນາກາຍ. ໂດຍ ຮູ້ບໍ່? ຮູ້ນາກາຍບໍ່ລະ? ໂອ້ ນ້ອງຊື່ຫຍັງ? ຮະ? ອ້າຍຂໍອະນຸຍາດຖ່າຍໄກໆເດີ້. ງາມເນາະ ງາມແຮງ. ໂອ້ ມະນີວ່າງ ຊື່ວ່າງ. ວ່າງນີ້ເປັນນາມສະກຸນບໍ່ລະ? ແມ່ນ ແມ່ນນາມສະກຸນ. ໂອ້ ຊື່ລາວວ່າມະນີ ນາມສະກຸນລາວວ່າງ. ຊື່ມະນີ. ເອີ ຊື່ນີ້ຄືລາວເນາະ. ແມ່ນ ຊື່ຄືຄົນລາວເລີຍ. ຮຽນຈົບແລ້ວບໍ່? ຍັງ. ຮຽນຫ້ອງໃດລະ? ປີນີ້ລະ ມ.6. ໂອ້ ຍັງອີກ ມ.7 ເນາະ. ຍັງອີກ 2 ປີຈັ່ງແລ້ວ. ໂອ້ ຍັງອີກ 2 ປີຈັ່ງແລ້ວ. ອັນໄປນີ້ໄປຢາມພີ່ນ້ອງຫວາ? ໄປຮຽນຊື່ ເອົ້າ ໄປຮຽນເພີ່ມພາສາອັງກິດນະ. ໂອ້ ໄປຮຽນພາສາອັງກິດເພີ່ມ. ໂອ້ ຄືຊິເກັ່ງເນາະ. ເວົ້າພາສາອັງກິດໃຫ້ອ້າຍຟັງແດ່. ບໍ່ ຍັງເວົ້າບໍ່ເປັນ. ຫາກໍໄປຮຽນແຕ່ເທື່ອດຽວນີ້ຍັງເວົ້າບໍ່ເປັນ. ອໍ What is your name? My name is Maniwa. Yeah. How many people in your family? ມີຈັກຄົນຢູ່ຄອບຄົວຂອງນ້ອງ? There are Seven. Seven. ໂອ້ seven, seven people. ໂອ້ ນີ້ບັນຍາກາດງາມເລີຍພີ່ນ້ອງເອີຍ. ໂອ້ ບ່າວມົ້ງກໍຫຼໍ່ເຮີ້ຍ. ໂອເຄ ຂອບໃຈເດີນ້ອງເດີ ຂອບໃຈທີ່ຮ່ວມລາຍການ. ເພຈຂອງອ້າຍຊື່ຕຽງຄຳນາກາຍ ເພຈຕຽງຄຳນາກາຍ ຕິກຕັອກຕຽງຄຳນາກາຍ ຢູທູບກໍຕຽງຄຳນາກາຍ. ລອງໄປເສີດເບິ່ງ. ໂອ້ ງາມ ໜ້າຮັກຫຼາຍ. ນ້ອງຫຍັງເກາະ? ມະນີວ່າງ ມະນີວ່າງ. ໂອເຄ ງາມ ງາມຫຼາຍ. ຂອບໃຈນ້ອງຫຼາຍໆ ຂອບໃຈ. ເອີຍ ໂອ້ຍ ສ່ຳນີ້ກໍຕົກ. ຈຸດນີ້ກໍເປັນອີກຈຸດໜຶ່ງພີ່ນ້ອງ ທີ່ວ່າເພິ່ນມາຢູ່ເຮັດໄຮ່ ຍັງເປັນອີກໝູ່ບ້ານໜຶ່ງອີກ. ໂອ້ຍ ສະບາຍດີ. ເອີ ສະບາຍດີ. ເອົາຂະໜົມ ເອົາຂະໜົມ ຂະໜົມ ເອົາຂະໜົມ ຂະໜົມໃຫ້ລູກຫຼານ. ໂອ້ ສະບາຍດີ ສະບາຍດີ. ແຂງແຮງ ແຂງແຮງ. ບ່າວສຸກບໍ່ໄດ້ມາເນາະ. ບ່າວສຸກບໍ່ໄດ້ມາໄດ໋ງວດນີ້ໄດ໋. ບ່າວສຸກບໍ່ໄດ້ມາ. ເສື້ອເລີຍນ້ອງວ່າມາບໍ່ໄດ້ນ້ອງ. ບໍ່ ເອີ ບໍ່ ມາໄດ້ເສື້ອ. ເອີ ໂອ້ ບັນຍາກາດດີແຮງ. ເຈົ້າຂີ້ໃຈເຮົາເມື່ອກີ້ນີ້ຫວາ. ມາ ມາລູກມາ ມາເອົານົມມາ. ຢາກໄດ້ເຫຼົ້າ. ໂອ້ຍ ເອົາ ດຽວໃຫ້ເຫຼົ້າ. ມາລູກມາ ມາ ມາ ເອົາ. ໂອເຄ ໂອ້ ນີ້ເຫັນບໍ່ ເກັ່ງຫຼາຍ. ມາລູກມາ ແມ່ແກງໃສ່ໜ້າ. ກິນເຂົ້ານຳກັນເນາະອ້າຍ ບອກເມຍແກງເຫັດໃຫ້ກິນ. ໂອ້ ແນ່ ແກງໃສ່ກັບໂຕໜູນີ້ເລີຍແຫຼະ. ເປັນຊື່ ເອີ ເນາະ ບໍ່ເປັນໄສ້. ກິນເຂົ້າຢາມເພິ່ນຢູ່ນີ້ກ່ອນ ນັ້ນແຫຼະ ກໍເມືອນອນພຸ້ນ. ເອົາລູກ ກິນເຂົ້າ ເຂົາເອີ້ນວ່າກິນເຂົ້າຢູ່ປ່າ. ເອົາໄດ້ແລ້ວຫວາ? ເອົາຍັງໃຜ? ເອີ ຍັງບັກນ້ອຍໆນັ້ນເນາະ ສາຍ. ຍັງຜູ້ເລີອີກວ່າ. ຮະ? ເອົາລູກ. ໂອ້ ເນາະ ຊື້ເຫຼົ້າຈັກກວດໜຶ່ງມາເນາະ ພໍດີເນາະ. ເອີຍ ບັນຍາກາດດີແຮງ ສຸດຍອດເລີຍພີ່ນ້ອງ. ນີ້ ເບິ່ງມາ ເຫຼົ້າໄຮ່ເພິ່ນ. ໂອ້ຍ ຄັກ. ແມ່ນຜູ້ເລີຢູ່ພຸ້ນນະ? ຍັງມີຄົນຢູ່ເຫາະ? ມີກໍ ໂອ້ ພຸ້ນນະ ສອງຫຼັງພຸ້ນ ສອງຫຼັງຢູ່ພຸ້ນເນາະ. ໂອ້ ຄັກຫຼາຍ. ແມ່ນ ຍັງມັນໄຮ່ເກົ່າ ປີກາຍໄດ້ເຂົ້າ ປີນີ້ຢ້ານເປັນເນື້ອ. ໂອ້ ມັນສຸກມັນປ້ອນເລງ. ບັດນີ້ເຮົາຢາກໄປຫາຫຼັງນັ້ນ ໄປທາງເລີຊະ. ເດ້ ຂຶ້ນຫັ້ນກໍມີທາງລົດ ມີທາງລົດໄປຢູ່ເຫາະ? ຂຶ້ນຫັ້ນກໍມີທາງໜຶ່ງລົງຫັ້ນ. ບໍ່ສວນມັນ. ຢູ່ບ່ອນກໍມາຊອກ. ເພາະວ່າຢາກໄປຢູ່ ຢາກໄປຫາຢູ່. ຂຶ້ນຫົວພູຫັ້ນກໍແມ່ນ ນີ້ເນາະ ຕ້ອຍ. ດຽວມື້ໜ້າໄປຢາມເພິ່ນສອງຫຼັງຢູ່ພຸ້ນ ສອງເຮືອນ ມື້ອື່ນ. ຂີ່ໄປໄດ້ບໍ່? ຂີ່ຂຶ້ນໄດ້ບໍ່? ລົດຈັກໄປໄດ້ເນາະ ໄປຮອດເນາະ. ທາງລົງບ່ອນຕູບຫັ້ນງ່າຍກວ່າທາງບ່ອນນີ້. ໂອ້ໂຫ ງ່າຍກວ່າທາງນີ້ ງ່າຍກວ່ານີ້ເນາະ. ໂອ້ຍ ງ່າຍກວ່ານີ້. ຄັກຫຼາຍ ຄັກຫຼາຍ. ປາກະປ໋ອງ ເອົາໄວ້ຊະ ເອົາໄວ້ກິນ. ເຮົາຄືຊິບໍ່ໄດ້ກິນດອກ ປາກະປ໋ອງ. ຈັກເທົ່າໃດມື້ແລ້ວແຫຼະ ມັນບໍ່ບູດດອກ ປາກະປ໋ອງໂຕນີ້. ເພິ່ນໃຫ້ກິນເຂົ້າຢາມເພິ່ນກ່ອນ ເພິ່ນໃຫ້ກິນເຂົ້າຢາມເພິ່ນກ່ອນ. ນີ້ ໄດ້ຢູ່ ຍັງໜ້ອຍດຽວ. ເບິ່ງ ຂຶ້ນຢາມເຮືອນໄດ້. ອຶບ ອຶບ ໂອ້ ໂອ້ ພີ້ ເຮືອນຄົວເພິ່ນ. ໂອ້ ອັນນີ້ອະເລີ ອັນນີ້ ຄວາມເຖົ້າ ເຫັດປ່າ ຄວາມເຖົ້າລະເອີ້ນເຫັດກັບປາ. ບໍ່ແມ່ນເຫັດຂາວບໍ? ເຫັດຂາວເດ້. ກິນລອງເບິ່ງແມ່. ແຊບນະ. ໂອ້ ຂອງຢູ່ຂອງກິນເພິ່ນນີ້ ຄັກນະນີ້. ໂອ້ຍ ໂອ້ ດີແຕ່ເປັນຄົກອັນນີ້ເນາະ ບໍ່ແມ່ນຄົກກະບັງອັນໄມ້ໄຜ່ເນາະ. ບັນຍາກາດດີແຮງຈັງເລີຍ. ຊີ້ນອະເລີນີ້ ຊີ້ນຕົວໝູ ຊີ້ນຕົວຟານ. ຊື້ນຳເຂົາ. ເຂົາຂາຍເທົ່າໃດລະ? ໂລລະແສນ. ເປັນຕາຊື້ແທ້. ຕາອະລ່ອຍມາກ ຕາແຊບຫຼາຍ. ແມ່ນອະເລີນີ້ ຕະກຽງ. ໂອ້ໂຫ ຕະກຽງ ເອັດ ໂອ້ ຍ້ອນຍຸກຂະໜາດເນາະ ຍ້ອນຍຸກຂະໜາດ ໃສ່ຕະກຽງຢູ່. ສຸດຍອດ. ຈັກຄົນກໍຢູ່ນີ້ຮະ? ອັນເຮືອນນ້ອງນະ ຕາສ່ອງກະແດງໄວ້. ເຂົ້າໃຈບໍ່ເພິ່ນເວົ້າ? ເຂົ້າໃຈບາງຄຳ. ອັນເມືອຫຼັງນີ້ຊິເລີເຮົາຂຸດຜັກຫອມຫັ້ນ ເມືອກິນກໍ ຍັງຊິກັບມາທາງນີ້ແຫຼະ ຊິອອກໄປນ້ຳອອນ. ໃສ່ໂພງ. ບໍ່ຢາມກໍຜິດ ດາທະລິກບໍ່ຢາມຕະກະຈາກນັ້ນ. ມານອນຢູ່ພຸ້ນ. ຫັນແຮງຢູ່ເນາະ. ຫັນແຮງ. ເອົາພຽງໄປເກືອນີ້ ຫັນແຮງຢູ່. ສາລີ ເຂົ້າ ເກືອຕົວໝູ. ໝູບໍ່ມີນະ ເກືອເປັດ. ເປັນບັນຍາກາດຕອນເຊົ້າໆ ພີ່ນ້ອງເພິ່ນກະຕື່ນມາເກືອຕົວເປັດນີ້ ເພິ່ນເອົາຕົວເປັດເຂົ້າລົກເຂົ້າຄອກໄວ້. ເປັນເດີ ຢູ່ດີມີແຮງ. ໄດ້ນ້ອງເຂີຍເພີ່ມແລ້ວເນາະ. ຈັກຄົນກິນອັນນີ້ຄືຫຼາຍແທ້? ຫຶ? ຫ້າຄົນ. ຫ້າຄົນ. ຫົກ. ຫ້າຫົກຄົນ. ເປີເຊັນ ໄອ້ນ້ອຍຍັງບໍ່ຕື່ນບໍ່? ທາງສຸດຍອດເລີຍພີ່ນ້ອງ ຈົ່ມແຕ່ເລື່ອງທາງເລີຍແຫຼະບໍ່ຕຽງ. ໄດ້ອອກໄປນອກຢູ່ບໍ່? ບໍ່ໄດ້ໄປເລີຍ. ວຽງທອກວຽງທອງບໍ່ໄດ້ໄປເລີຍ. ແຕ່ເປັນສາວກໍບໍ່ໄດ້ໄປ. ໄປ. ອັນນີ້ກໍໜ້າທີ່ມີແລ້ວເນາະ. ຍາກລູກຍາກເຕົ້າໃຫ້ຈັກໜ້ອຍພີ່ນ້ອງ. ບໍ່ໄດ້ໄປກັນເລີຍ. ບັນຍາກາດເຮືອນຄົວເພິ່ນ. ໂອ້ ຄັນເສັ້ນທາງໃນໝູ່ບ້ານຍັງສ່ຳນີ້ແລ້ວ. ມາເມີອີກແລ້ວເນາະ. ມາເມີ ມາເມີ. ດຽວຖາມເພິ່ນກ່ອນ ເພິ່ນຊິໄປຊິເລີອີກນີ້. ຮະ? ຄົນດັງເຮົານີ້. ໂອ້ ເບິ່ງໝໍນ້ອຍໆນະ ເຮັດແນວເລີໝໍນ້ອຍໆນີ້ ກິນເຂົ້າກັບຫຍັງລູກ? ຮະ? ໃສ ເບິ່ງດູ ໃຫ້ບ່າວເບິ່ງແດ່. ໃສ ໝ່ອງປາບໍ່ເຮີ້ຍ? ຕຽມໄປນາບໍ່? ເຈົ້າ. ໂອ້ ເປັນໃດ ນາງາມຢູ່ບໍ່? ທຳມະດາ. ທຳມະດາຢູ່. ຍາມມັນຝົນນີ້ກໍຊິຍາກໜ້ອຍໜຶ່ງເນາະພໍ່ເນາະ. ເຈົ້າ. ເອົາ ໄປ ໄປ ຫຼານ ໄປກັບຫຼານ. ຫຼານ ເອົາຂຶ້ນ ໄປ ໂອ້ ກິນເຂົ້າ ປັ້ນເຂົ້າໄປເລີຍເນາະ. ຄັກໆໆ. ຕຽມເຮັດໄປຫຍັງອັນນີ້? ສານກະແຊະ. ຊິສານ. ໂດຍ. ມາລະຊາຍ. ສານໃສ່ຫຍັງ? ໃສ່ໄກ່? ບໍ່ ສານກະແຊະໄປເປຟືນ. ໂອ້ ອັນບ່ອນອັນເຮົາເຕະຫັ້ນແມ່ນບໍ່? ໂອ້ ໂດຍໆໆໆ. ເອົາ ເບິ່ງບັນຍາກາດບ້ານເຮືອນເພິ່ນ. ໂອ້ຍ ຢ່າສູ່ເຫົ່າດຽວທ່ານ. ໄປ ດຽວໄປຫານ້ອງອອນກ່ອນ. ແຕ່ງງານແລ້ວນ້ອງອອນກໍໄດ້. ຢູ່ຢູ່ຫວາ? ຢູ່ຢູ່ບໍ່? ໂອ້ ໂອ້ ອັນນີ້ບໍ່ເຮືອນຜົວເພິ່ນຫາ? ສາຍ ຜູ້ໃດແຕ່ງງານແລ້ວຫາ? ຫາຂຶ້ນ ຫາຂຶ້ນມາ. ຜູ້ໃດຜົວເພິ່ນ? ວະ ຜູ້ໃດຜົວເພິ່ນ? ຜູ້ເລີ ມາ ໃສຜົວອັນນັ້ນບໍ່? ໂອ້ ໄດ້ລູກແລ້ວບໍ່? ໄດ້ລູກແລ້ວ. ວ້າຍ ຄືໄດ້ໄວແທ້. ເອົາແຕ່ 10 ມື້ໄດ້ແລ້ວ. ໂອ້ ວ່າເຮັດຕັ້ງຫຸ່ນໂຫຍບໍ່? ໄວ ເອົາທາງນີ້ແມ່ ເຮັດຕັ້ງຫຸ່ນໂຫຍໄວ. ໂອ້ຍ ແມ່ນບໍ່ເຮີ້ຍ? ເອົາແລ້ວກໍຕັ້ງ ເອົາແລ້ວກໍຕັ້ງເຈີ ຕັ້ງເຈີສູ້ນຳກັນເນາະ. ທຸກຍາກກໍໄດ້ສູ້ດຽວ. ຫາສູ້ແລ້ວ ເອົາແລ້ວ. ນັ່ງ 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 ດຽວຊິຖາມນີ້. ໂອ້ ຫາກໍເປັນສາວປີນີ້ເອົາຜົວລະ. ໂອ້ຍ ເອົາຄົນໄກໆເລີຍເນາະ. ໂອ້ ຫຼໍ່ເດ້ ຫຼໍ່ເດ້. ຫຼໍ່. ເອົາເດືອນໃດ? ຮະ? ແລະ ເອົາເດືອນ 6 ນີ້. ໂອ້ ນ້ອງອອນແຕ່ງງານລຽບຮ້ອຍ. ອ້າຍເວົ້າບໍ່ຜິດຄວາມແມ່ນບໍ່? ແໝ ມາຖ່າຍຄລິບເພິ່ນ ແຕ່ວ່າ ອັນ ຖາມແມ່ເພິ່ນ ໂອ້ຍ ຈັກໜ້ອຍກໍເອົາແລ້ວນີ້ຫວາ. ເອົາ ຍັງຈື່ຢູ່ບໍ່ ອັນໂທລະສັບຕົວເອງນີ້? ຝາກໃຜໄປແປງ? ຝາກອ້າຍສຸກ. ຝາກອ້າຍສຸກ. ບອກອ້າຍສຸກແດ່ເດີວ່ານ້ອງເອົາຜົວແລ້ວ. ນ້ອງເອົາຜົວແລ້ວເດີອ້າຍສຸກເອີຍ. ເອົາ ຈັ່ງໃດກໍເອົາແລ້ວກໍໃຫ້ສູ້ແລ້ວເຮີ້ຍ. ຕັ້ງໃຈ ເປັນຄອບຄົວມັນບໍ່ແມ່ນເລື່ອງງ່າຍເດ້. ເພື່ອພວກເຮົາຊິເປັນຄອບເປັນຄົວໄດ້ນີ້ ປາໂຕ ຍາກຫຼາຍເລີຍເນາະ. ບໍ່ທຳມະດາເນາະ ເພື່ອຊິ ຄັນໄດ້ລູກອີກແຮ່ງຄັກ. ບໍ່ຟ້າວເອົາເດີນ້ອງໆເດີ ຍິນບໍ່? ບໍ່ຟ້າວເອົາ ເຊື່ອອ້າຍໂລດ. ຄັນວ່າບໍ່ອັນນັ້ນອີ່ຫຼີນີ້ ຢ່າຟ້າວເອົາ ມັນລຳບາກແຮງອີ່ຫຼີເດ້. ບໍ່ແມ່ນອ້າຍລືມແລ້ວບໍ່? ບໍ່ແມ່ນອ້າຍລືມແລ້ວບໍ່? ເວົ້າ ແມ່ນບໍ່ໂຕນີ້? ເອົາເບິ່ງດູ ຈື່ລະຫັດຕົວເອງຢູ່ບໍ່? ໄປປ່ຽນໜ້າຈໍໃຫ້ ປ່ຽນໜ້າຈໍໃຫ້ນ້ອງເພິ່ນ. ບໍ່ຈື່ແລ້ວບາດນີ້ ເອົ້າ ຫຍຸ້ງແລ້ວບາດນີ້ ເສັດ. ເອົາ ເຈົ້າບໍ່ໄດ້ປ່ຽນນະ? ຫຶ? ບໍ່ໄດ້ປ່ຽນ. ບໍ່ ຕອນນັ້ນລະຫັດ 00. ແມ່ນຫວາ? ໂທຖາມອ້າຍສຸກເບິ່ງເນາະ ບາງເທື່ອອ້າຍສຸກປ່ຽນເນາະ. ໂທຖາມບ່າວສຸກເບິ່ງກັນ. ເປັນໃດ ຈື່ແລ້ວ ລະຫັດແນວເລີ. 258. ອ້າວ ເປັນຫຍັງຈັ່ງໃສ່ຕົວນັ້ນ? ອ້າວ ກົດ ເຮັດໃດຈັ່ງຈື່ຊັ້ນນະ? ກົດມົ້ວ ຖືກຊ້ຳ. ຫຼິ້ນລອງເບິ່ງດູ ຫຼິ້ນລອງເບິ່ງດູ ຫຼິ້ນລອງເບິ່ງດູ. ຫຼິ້ນລອງເບິ່ງດູ ໄດ້ຢູ່ບໍ່? ເຟສເດ ເມືອ ເພິ່ນເມືອລະບຸເອັດ. ເບິ່ງດູ ເບິ່ງດູ. ໂອ້ ນີ້ ນີ້ ເຂົ້າເຟສເຂົ້າຫຍັງກໍໄດ້ແລ້ວຈັກໜ້ອຍ. ເອົາ ດີແລ້ວ ດີແລ້ວ. ເປັນໃດ ດີໃຈບໍ່ ໄດ້ໂທລະສັບຄືນ? ຮະ? ດີໃຈແຮງ. ໄດ້ຜົວກ່ອນໄດ້ໂທລະສັບເນາະ. ໂດຍ. ໂອ້ຍ ອ້າຍສຸກໄປແປງໂທລະສັບໃຫ້ ຈົນນ້ອງເອົາຜົວກ່ອນແລ້ວຈັ່ງໄດ້ໂທລະສັບ. ຈັກເຫິງບໍ່ເຫິງບໍ່ຮູ້ ແຕ່ວ່າຈົນນ້ອງອອນນີ້ໄດ້ຜົວແລ້ວ. ວຽກຫຼັກໆຢູ່ເຮືອນ ອັນ ຜົວເຮັດຫຍັງແດ່ເນາະ? ນີ້ ເບິ່ງດູ ໂອ້ ອັນນັ້ນກໍເຮັດຫຍັງກໍ? ໜຶ້ງເຂົ້າ ແລ້ວກໍຕັກນ້ຳ ລ້າງຖ້ວຍ ແລ້ວກໍກວາດເຮືອນ. ອໍ ກະວຽກກະຄືເຮັດຢູ່ເຮືອນເຮົາຫັ້ນເນາະ. ໂດຍ ກໍເປັດກໍໄກ່ ກໍບາງເທື່ອກໍອີ່ແມ່ ບາງເທື່ອກໍພໍ່. ປ່ຽນກັນ ປ່ຽນກັນ ແຕ່ສ່ວນຫຼາຍລະອີ່ແມ່ ເຮົາລະເຮັດວຽກຢູ່ເທິງເຮືອນ. ສ່ວນຫຼາຍຈະເປັນແມ່. ໂອ້ ຄັກຂະໜາດ ເໝາະກັບການນອນເວັນຂະໜາດເລີຍພີ່. ບັນຍາກາດສຸດສວຍມາກ ປາດໂທ້ ຄັກແທ້ ຖຽງນານີ້. ໂອ້ ພັກຜ່ອນກ່ອນເລັກນ້ອຍ ກັບພີ່ແຂກ. ເປັນໄງເປ້? ສຸດຍອດເລີຍ. ໄມ່ຮູ້ຈະພູດຄຳໄຫນ. ໄມ່ຄ່ອຍເວົ້າ ແດດກໍຮ້ອນ. ໄດ້ມີເສື່ອມີໝອນເລີຍເດ້ ນອນຄັກຂະໜາດເລີຍ ຊິວໆ. ລົດຄາຢູ່ເທິງ. ພັກຜ່ອນເຊົາເມື່ອຍກ່ອນພີ່ນ້ອງ. ສືບຕໍ່ພີ່ນ້ອງ ເຖິງເຮົາພັກຢູ່ນີ້ 30 ນາທີ. ອຶບ ອຶບ ຫ້ອຍ ໂອ້ ເຈົ້າວ່າມັນທຳມະດາແລ້ວ ເຂົາເຈົ້າວ່າບັດນີ້ ຖ້າເບິ່ງທຳມະດາເພິ່ນກັບເຮົາໄປ ມັນຊິເປັນຈັ່ງໃດ? ເສັ້ນເລີ ເສັ້ນອີກໍ ວິວ ໂອ້ ວິວທົ່ງນາ. ລຸຍຕໍ່ ລຸຍຕໍ່. ເອົ້າ ໂອ້ ລ້າງລົດກ່ອນນະນີ້. ເອົ້າ ບໍ່ຖ້ວມບໍ່ເຮີ້ຍ? ບໍ່ຖ້ວມຫວາ? ລ້າງລົດກ່ອນ ລ້າງກ່ອນ ລ້າງເບຣກກ່ອນ. ເອົ້າ ເພື່ອຊິໄດ້ອັນ ລ້າງລົດພີ່ນ້ອງເອີຍ. ດີນະທີ່ເຮົາເລືອກສີແດງມາ. ໂອ້ໂຫ ສວດຍວດເນາະ ຈວດໆເລີຍອະ. ຮະ ພີ່ ມານັ່ງໃກ້ກັນນີ້ ໂອ້ ຕາແພງເບິດສອງເລີຍ. ກິນບໍ່ຂະໜົມ? ກິນ. ລີໂດກໍກິນບໍ່? ລີໂດ ໄປເອົາໄວ້ລູກ. ລີໂດ ເອົາລີໂດມາກິນໄປ. ໃຫ້ນ້ອງເລືອກເອົາ. ໄປ ອ້າຍຊື້ໃຫ້ກິນນີ້. ນີ້ໆ ອ້າຍເພິ່ນຊື້ໃຫ້ກິນ ໄປເອົາໂລດ. ໄປເອົາລີໂດ ເອົາໃຫ້ນ້ອງນຳເດີ. ຕາແພງ. ເອີ ຕາແພງຂະໜາດ. ນີ້ມາງາມບໍ່? ນີ້ມາຕາແພງ. ເອົາເລີຍ. ນີ້ບໍ່ທີ່ເພິ່ນເອີ້ນວ່າຊາຍແດນ ຢູ່ຄົນລະແດນ ຍັງໄດ້ມາເປັນແຟນກັນ ພີ່ເປັນໜຸ່ມໄທ ຂ້າມຟາກຈາກເມືອງບຶງການ ຫອບໃຈສົງສານ ຂຶ້ນທ່າປາກສັນທານີ. ຕົວນີ້ຂອງພວກອ້າຍບໍ່ນີ້? ແມ່ນຫວາ? ເບິ່ງຈັກໄມ້ນີ້ ຕົວໃດ? ຕົວໃດຂອງອ້າຍ ຕົວໃດ? ເບິດນີ້ແຫຼະ. ເບິດເລີຍ? ແມ່ນ. ໂອ້ ຄືຫຼາຍແທ້ ຄືກິນເບິດບໍ່? ອີຫຍັງ? ກິນເບິດບໍ່ແຫຼະ? ກິນເບິດນີ້ ນ້ອງເຂົາຢູ່. ໂອ້ ມັນແຊບນຳຄົນປີ້ງບໍ່? ຄົນປີ້ງ. ໂອ້ຍ ແຊບນຳຄົນມັກເນາະ. ແຖມສອງໄມ້. ແຖມອີກສອງ. ໂອ້ ຄືໃຈດີ ງາມ. ຍັງເຫຼືອສອງໄມ້. ເອີ ໂອ້ ມັນເຫຼືອ. ບໍ່ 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 ໃຫ້ຫອມເທື່ອໜຶ່ງ. ເອີ ງາມ ງາມແຮງໃຈດີເນາະ. ເອີ ທັງງາມທັງ ຍັງບໍ່ໄດ້ແຖມບໍ່? ຍັງບໍ່? ໂອ້ຍ ໂອ້ ເຮືອນຢູ່ຫັ້ນບໍ່ລະ? ບໍ່ແມ່ນພວກອ້າຍໄປຖາມມື້ນັ້ນຫັ້ນ ເຈົ້າກໍຢູ່ຫັ້ນບໍ່? ຜູ້ໃດ ຜູ້ອັນເຮັດ ແມ່ນຫວາ? ໂອ້ ແມ່ນຕິ ເຮົາເວົ້າຊິໄປ ບໍ່ຕ້ອງໄປ ເຮົາມາເຈີຢູ່ນີ້ໂລດ. ວ່າຊິໄປແວ່ເຮືອນນ້ອງ ລະ ໃຊ່ພວກນ້ອງ ລະ ມັກບໍ່ໜຸ່ມໄທ? ຜູ້ບ່າວໄທມັກຢູ່ບໍ່? ມັກຜູ້ບ່າວລາວຫຼາຍ ມັກຜູ້ບ່າວລາວຫຼາຍກວ່າ ເພາະວ່າມັນຢູ່ໄກເນາະ. ເຈົ້າຊູ້ເນາະ ຄົນໄທເນາະ. ວ້າຍ ເຈົ້າຊູ້ແຕ່ຜູ້ດຽວນີ້ແຫຼະ. ເອີ ຄົນອື່ນເຂົາບໍ່ເຈົ້າຊູ້ດອກ. ອ້າຍເປັນລູກເຄິ່ງ. ລູກເຄິ່ງ ເຄິ່ງຫຍັງ? ເອີ ເຮົາກໍມີສິດຢູ່ 50%. ອັນນີ້ ເອີ ເຈົ້າຊູ້ມັນຊິເປັນອັນນີ້. ເຈົ້າຊູ້ຈັ່ງໃດດຽວນີ້? ຊົງຜົມ ຊົງຜົມຊິເປັນອັນນີ້. ຊົງຜົມຈັ່ງຊີ້ບໍ່? ເອີ ຊົງຜົມຊົງເອ. ຢ່າຄິດຈົນຫຼົງ. ເອີຍ ເອົາຊົງເອ ຊົງເອ ຊົງເອ. ຂະໂມຍ ຂະແມ ຂະແມ ຂະໂມຍ. ສະພາບ ສະພາບນີ້ ເປັນຈັ່ງໃດສະພາບຈິດໃຈ? ສະພາບຈິດໃຈດີ. ໂອ້ ສະພາບຈິດໃຈດີ. ມື້ນີ້ເຮົາຈະມາແວະກິນຈາມເອັນ ຢູ່ທີ່ສາມແຍກ ກິນຕີນ ສາມແຍກນ້ຳກາງເນາະ ນ້ຳກາງ ນ້ຳກາງ ພີ່ນ້ອງ. ນີ້ ຕີນກໍມີເດີ ຄັນຜູ້ໃດຢາກຕີນກໍກິນຕີນໄດ້. ກິນຜູ້ດຽວ. ແຕ່ ກິນຕີນນ້ອງ ແຕ່ຂ້າພະເຈົ້ານີ້ຊິກິນຈາມເອັນ. ໂອ້ ອັນນີ້ເພິ່ນເອີ້ນວ່າແຈ່ວ ແຈ່ວຫຍັງກໍ ໝາລ່າ ແຈ່ວ ໂອ້ ໝາລ່າ ໝາລ່າ. ໂອ້ ອັນນີ້ຮ້ານໃຜນີ້ລະ? ຮ້ານເອື້ອຍ ນ້ອງຈິກ ຕິກ ນ້ອງຕິກ ຕິກ ຕິກຕຸກ. ເອີ ຊື່ກໍເໝາະສົມກັບໜ້າຢູ່ເດ້ລະ ແທ້ ແບບຄົນເປັນຕາຮັກຕາແພງກໍຊິປະມານຊື່ປະມານນີ້ແຫຼະ. ປາກຫວານ. ເປັນເມີຍບໍ່? ເປັນເມີຍບໍ່? ນີ້ເຫັນບໍ່? ໃສ່ເມີຍງາມໄດ໋. ສາວເມີຍວ່າຈັ່ງໃດ? ສາວເມີຍງາມ ງາມຄູ່ຄົນ ສາວເມີຍນະ. ເຂົາເວົ້າ ຄິດຮອດນີ້ເຂົາວ່າຈັ່ງໃດ? ຄິດຮອດບໍ່? ຄິດຮອດຄືກັນ. ຄິດຮອດບໍ່? ຊິແຕກຕ່າງຫຍັງກັນນະ? ມາ ຄັນວ່າມາແຕ່ມື້ໃດກໍມາແຕ່ມື້ເລີ. ມາແຕ່ກະເລີ. ຄັນເວົ້າມາແຕ່ມື້ວານນີ້ ແຕ່ມື້ງົວ. ມື້ງົວ. ເຫັນບໍ່? ຈະຕ່າງໂລດໃດ. ເຫັນບໍ່? ເຫັນໄໝ? ເຫັນບໍ່? ເຫັນ ຢືນຢູ່ ບໍ່ເຫັນເລີຍ. ເຄີຍໄປໄກສຸດຮອດໃສລະ? ຖາມນີ້ ອອກຈາກບ້ານໄປໄກສຸດຢູ່ວຽງຈັນ ສະຫວັນນະເຂດ. ໂອ້ ຢ່າເວົ້າເຖາະ ລືມໂທລະສັບນີ້ແຮງອຸກຢູ່ນີ້ ຊິເຂົ້າໄປເອົານີ້ ເຂົ້າໄປເອົານຳກັນເນາະ. ໄປຜູ້ດຽວ ເພາະວ່າເຮົາວ່າເຮົາສະໝອງເບີແລ້ວ ລືມກະເປົາ. ຂ້ອຍແຮງໜັກກວ່າ. ອອກມາແຄ່ວ່າ ໂທລະສັບຢູ່ນາແຈງ ໂອ້ຍ ໄປເອົາຜູ້ດຽວ. ນີ້ເຮົາສອງຄົນຊ່ອຍກັນທຳມາຫາກິນເນາະ. ເອີຍ ສົບຕາໜ່ອຍ ສົບຕາໜ່ອຍ ສາກແລກ. ເອີ ອັນນັ້ນບໍ່ແມ່ນແລ້ວ. ຕອນນີ້ສາວລາວກັບບ່າວໄທກຳລັງຊ່ອຍກັນ ທຳມາຫາກິນ ຊ່ອຍກັນທຳມາຫາກິນ. ອ້າຍປີ້ງ ອ້າຍປີ້ງນ້ອງກິນ ຫຼືນ້ອງປີ້ງອ້າຍກິນ? ບໍ່ ອ້າຍປີ້ງເອັນ ນ້ອງປີ້ງຕີນ. ນີ້ມີຕີນໄກ່ອະ. ປົກກະຕິ ລອງຊິມເບິ່ງນະ. ເຮົາຊິມມາທົ່ວປະເທດລາວແລ້ວ. ຢູ່ນີ້ຊິແຊບບໍ່? ວ່າມື້ນີ້ຊິແຊບບໍ່ ຢູ່ທີ່ວຽງທອງນະ. ເຈົ້າເປັນຕົວແທນຂອງວຽງທອງນະ. ສາວງາມວຽງທອງ. ແມ່ນ ຄົນທົ່ວໂລກເຂົາຈະເບິ່ງກັນວ່າ ເອີ ຈີເອັນຮ້ານນີ້ແຊບບໍ່ ເຂົາຈະຕາມມາກິນ. ແມ່ນ. ເອີຍ ຢ່າສົບຕາຢ່າງນັ້ນຊິ. ຢ່າສົບຕາໄດ້ໄໝ. ເຮີ້ຍ ຢາກພາພີ່ໄປລອງນ້ຳສະຫວັນ ນ້ຳອະມະລິດສະຫວັນນະເຂດ. ນີ້ ຢູ່ຈຸດນີ້ແມ່ນບໍ່? ແມ່ນບໍ່? ເປັນໝໍ້ເລີຍ ໝໍ້ໃຫຍ່ໆເລີຍ. ບ່າວບ້ານນາກາຍ ຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ ແຕ່ບໍ່ໄດ້ຫວັງອີ່ຫຍັງເດລະ ຍາມອ້າຍກາຍມາ ກະແວະແດ່ ກໍຄົນເຄີຍຮັກ ຈຶ່ງຍັງຫວັງ ບໍ່ຜິດຫວັງຮັກອ້າຍກັບເຂົາ ເປັນແຄ່ນ້ອງສາວກໍພໍ ທະບຽນລົດ ຈກ ເອົາ ເຫັນຂັບຜ່ານໜ້າບ້ານຫຼາຍທີ ລົດເຮົາກະ ຈັ່ງໃດ ເບິ່ງສະພາບພວກເຮົາ ບໍ່ບອກເພິ່ນກໍບໍ່ຮູ້ວ່າພວກເຮົາມາແຕ່ໃສ. ຮູ້ຈັກບ້ານນາແຈງບໍ່? ບໍ່ໄດ້ໄປເນາະ ແຕ່ຮູ້ຢູ່ເນາະ. ຮະ ເອົາຕົວໃດພີ່? ລູກຊີ້ນບໍ່? ຈານເທົ່າໃດລູກຊີ້ນ? ໄມ້ 30,000. ຕິບໍ່ຕິ ຕົວເລກເຮົາຕິລະ. ຮະ ເບບໍ່ມີ ບໍ່ມີ ດຽວໄປຊື້. ເອົາຫຍັງ? ເອົາຈີເອັນລະ ຈີເອັນ ຈີເອັນ 10 ໄມ້. ໄມ້ເທົ່າໃດກໍ? ໄມ້ລະ 2000. ໂອ້ ບໍ່ແມ່ນລົດຂ້ອຍເດີ ລົດເມຍ. ເອົ້າ ມີເມຍແລ້ວບໍ່? ຍັງ ໂສດ. ເອົາ 10 ໄມ້ 10 ໄມ້. ສຸກແລ້ວບໍ່ນີ້ລະ? ສຸກລະ. ຍັງ ໂອ້ ຍັງເດ້. ໂອ້ ຂອງເຂົາບໍ່ນີ້? ອັນນີ້ມີຄົນຈອງບໍ່? ບໍ່ມີເນາະ. 10 ໄມ້ເນາະ. ພໍແລ້ວ 10 ໄມ້. ດຽວເຮົາໄປສັ່ງເບຍ. ໂອ້ ເມືອງ ອັນນີ້ບ້ານຫຍັງ? ໂອ້ ງາມໃດ໋ ທຳມະຊາດງາມ ບ້ານເຮົາ. ມາເບິ່ງ ເຮົາຂຽນໄວ້ ເຮົາຂີ່ລົດກາຍມາ ເຮົາເຫັນປ້າຍບັກໃຫຍ່ໜຶ່ງ ເຮົາກໍເລີຍສະດຸດຕາເບກອີກເລີຍ. ຈ ອີ ຈີ ໄມ້ເອກ ຈີ ສະຫຼະເອ ໂຕ ອ ໄມ້ກັນ ນ ເອັນ ມ ສະຫຼະໄອ ໂຕ ມ ແມວ ໄມ້ໂທ ມ້າ 2000 ກີບ. ກິນເທົ່າໃດກໍ 2000 ແມ່ນບໍ່? ກິນຈົນອີ່ມ 2000 ແມ່ນບໍ່? ບໍ່ໄດ້ບອກວ່າໄມ້ລະ 2000 ໄມ້ລະ. ໂອ້ ຂາຍໄມ້ 2000. ຄັນຊັ້ນອ້າຍກິນເບິດລະ ອ້າຍຊິສົ່ງໄມ້ຄືນ. ອ້າຍກິນແຕ່ຊີ້ນ ອ້າຍບໍ່ກິນໄມ້. ຢອກ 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 ຢອກໄດ້ຢູ່ເນາະ. ບໍ່ຮ້າຍເດີ ຢ່າຮ້າຍເຮົາເດ້. ຂາຍໄດ້ຊ່ວງນີ້ ສະແດງຫາກະຈົບແມ່ນບໍ່? ຈົບປີໃດ? ຈົບແຕ່ 2019. ປີນີ້ 2000 6 ປີແລ້ວ ນີ້ລູກໜຶ່ງແລ້ວ ລູກສອງແລ້ວ. ອັນໄດ້ລູກ ໄດ້ແຕ່ ໂອ້ ໂອເຄ ດຽວແວະກິນຊະກ່ອນ ດຽວເຮົາ ໄດ້ແຕ່ສາມີ ແຕ່ບໍ່ທັນໄດ້ລູກ ຍັງບໍ່ທັນໄດ້ຢາກເອົາ. ເອີ ບ້ານນີ້ແບບດີ ທຳມະຊາດງາມເນາະ. ໄດ້ ທຳມະຊາດງາມບ້ານເຈົ້າ. ຄົນບ້ານນີ້ເລີຍບໍ່ລະ? ນ້ອງຄົນບ້ານນີ້ເລີຍ. ແມ່ນ. ເອີ ເຮືອນແທ້ຢູ່ໃນ. ອໍ ເຮືອນແທ້ນ້ອງຢູ່ໃນ. ບ້ານນີ້ນີ້ມີທັງເຜົ່າມົ້ງທັງຄົນລາວແມ່ນບໍ່? ເຈົ້າເປັນມົ້ງບໍ່ນີ້? ລາວ. ເຈົ້າເປັນຄົນລາວບໍ່? ມົ້ງຈະຂະຫຍັບໄປອີກເນາະ. ໂອ້ ທາງພຸ້ນກໍແມ່ນ. ມື້ກີ້ນີ້ຄົນລາວບໍ່? ສາວສ່ຳນ້ອຍມື້ກີ້ນີ້. ຄົນລາວ. ອ້າວ ຄືເວົ້າລາວບໍ່ເປັນຊັ້ນນະ? ເຂົາເວົ້າລາວບໍ່ເປັນບໍ່? ໂອ້ ເວົ້າ What is your name ກໍບໍ່ຮູ້. ວ່າ ໂອ້ຍ ຕາຍລະ. ຖາມ What is your name ກໍບໍ່ຮູ້. ເຮີ້ຍ ເອົານ້ຳດື່ມຄົນຈິງໃຈມາ. ນ້ຳດື່ມຄົນຈິງໃຈ. ອ້າວ ໃຫ້ເປີດໃຫ້ດ້ວຍ. ໂອ້ໂຫ ເອົາ ເປີດໃຫ້ແດ່ ເຫັນວ່າກັນເນາະ. ເອີ ໂອ້ຍ ນີ້ແຫຼະ ມິດຕະພາບລະຫວ່າງທາງ. ຊີວິດຈະເດີນໄດ້ໂດຍພວກນີ້ແຫຼະ ຂອງສອງອ້າຍນ້ອງເຮົາມາ. ອ້າວ ບ້ານຫີນໂງນ ສະບາຍດີ. ສະບາຍດີ ຫີນໂງນ. ບ້ານຫີນໂງນ. ໂອ້ ຄັກເລີຍ ພູເຂົາບ້ານເຈົ້ານະພຸ້ນນະ. ໂອ້ ຂ້ອຍມັກບັນຍາກາດຈັ່ງຊີ້ລະ ຄັກຂະໜາດເລີຍ ພູເຂົາລ້ອມຮອບ 360 ອົງສາຈິງ. ໂອ້ ລ້ອມຮອບເລີຍຕົວນີ້. ເອົາ ດຽວຖ້າກິນຈີນ ໄມ້ລະ 2,000 ນະຮະ. ອີກຮ້ານໜຶ່ງກ່ອນທີ່ເຮົາຈະອອກເດີນທາງ. ດຽວ ບອກນ້ອງວ່າຈັ່ງໃດກໍ? ຮະ? ບອກນ້ອງວ່າຈັ່ງໃດ? ກິນຢູ່ນີ້ ກິນຢູ່ພຸ້ນ. ຖາມດູ ອ້າຍໃສ່ຖົງບໍ່? ວ້າຍ ໃສ່ລະເນາະ. ເອີ 10 ຈາມ. ປົກກະຕິນີ້ ຖ້າໃສ່ຖົງເລີຍມັນເປື່ອຍໃດ໋. ເພາະວ່າຕ້ອງຫໍ່ ເກັບໄປກິນ. ຕ້ອງຫໍ່. ໂອ້ ອັນນີ້ຊົນເຜົ່າເລີຍເກາະ? ຊົນເຜົ່າເລີຍ. ເມີຍ ເມີຍ ເມີຍບໍ່? ເຈົ້າເປັນເມີຍບໍ່? ອໍ ເມີຍ. ອໍ ເມີຍ. ຊົນເຜົ່າເມີຍ. ກະເລີ ກະໂຕກຫາເວົ້າຈັ່ງໃດ? ຮູ້ກະໂຕກບໍ່? ບໍ່ ກະໂຕກອັນພາເຂົ້າຫັ້ນນະ. ກະໂຕກ ພາເຂົ້າ ເພື່ອນບໍ່? ເພື່ອນ ເພື່ອນ. ໂອ້ ແຖວນີ້ເປັນດິນແດນໄທເມີຍຕົວນີ້. ເພື່ອນ. ສາວແຫຼະນີ້. ບໍ່ ລູກສາວເຈົ້າບໍ່ນີ້ນະ? ໃສລູກເຂີຍຢູ່ໃສ? ໄປໃສລະ? ລູກເຂີຍຢູ່ເຮືອນ. ອໍ ລູກເຂີຍ. ເອົາມາອຸດໜູນນ້ອງໄດ້ນະ ຢູ່ບ້ານ. ມີນ້ອງສາວຢູ່ບໍ່? ໂອ້ຍ ມີແຕ່ນ້ອງຊາຍ. ມີແຕ່ນ້ອງຊາຍ. ອຸ້ຍ ມີອ້າຍນ້ອງທີ່ເປັນອັນຜູ້ສາວຢູ່ບໍ່? ມີຢູ່ບໍ່? ມີແລ້ວ. ໂອ້ຍເນາະ ແລ້ວລະ. ກຳລັງອອກຢູ່. ກຳລັງອອກຢູ່. ເອົາ ຈັ່ງໃດກໍມາອຸດໜູນໄດ້ພີ່ນ້ອງ ຢູ່ບ້ານຫີນໂງນ. ກໍໂດຍ ຈັ່ງໃດກໍຝາກຕິດຕາມທາງຊ່ອງບ່າວຕຽງຄຳນາກາຍແດ່ເດີ. ເຄີຍເບິ່ງ ເຄີຍເບິ່ງຢູ່ເນາະ ນັ້ນເດ້. ເຄີຍເບິ່ງຢູ່ FC ເຄີຍເບິ່ງຢູ່. ໂຕອັນໄປຖ່າຍຢູ່ບ້ານນາດີ ອັນໄປ ເຈົ້າ ແມ່ນ. ໂອ້ ຄລິບນັ້ນດັງ ຄລິບນັ້ນດັງ. ຄລິບໄປຊ້ອນອັນຢູ່ບ້ານນາດີດັງໃດ໋. ແຕ່ກ່ອນຂ້ອຍກໍຢູ່ຫັ້ນ. ແມ່ນຫວາ? ເຂົາຈະເມືອນາດີບໍ່? ນີ້ນະ ນາດີນີ້ນະ ນາດີວຽງທອງນີ້. ເຫັນຢູ່ອັນ ເຫັນຢູ່ເນາະ. ຖ່າຍຄລິບຢູ່ກາງນາ. ແມ່ນໆໆໆ ເພິ່ນຊ້ອນໄປອັນນ່າ ຖ່າຍເພິ່ນຊ້ອນເດ້ ບ້ານນາດີ. ມື້ນີ້ມາເອົາຢູ່ຮ້ານເຈົ້າເດີ ມື້ນີ້ເດີ ຂໍອະນຸຍາດເດີ. ເອົາ ຈັ່ງໃດດຽວພວກເຮົາກໍຕຽມອອກເດີນທາງເນາະພີ່ເນາະ. ໄປຄູນຄຳ. ອ້າວ ມິດຕະພາບລະຫວ່າງທາງ ນ້ຳດື່ມຂອງຄົນຈິງໃຈ. មួយ ពីរ បី បួນ មួយ ពីរ បី បួນ មួយ ពីរ បី បួນ មួយ. ເອີຍ ໄມ່ໃຊ່ຄົນຂະເໝນ ເປັນຂະແໝ ຂະແໝ. ໂອ້ ນ້ອງໆ ຫົວຂະໜາດ. ສາວເມີຍນີ້. ເອີ ສາວເມີຍ ຫົວຂວັນເຈົ້າຂະໜາດ ສາວເມີຍ. ສາວເມີຍໜ້າຕາດີ. ເອີ ສາວເມີຍ. ໂອ້ຍ ຊື້ເມືອປ້ອນລູກຕອນແລງ. ລູກຈະໄດ້ບໍ່ມີ ລູກ ປ້ອນລູກແນ່ນອນ. ເອີ ສາວເມີຍນີ້ງາມເນາະ ເວົ້າອີ່ຫຼີໂລດ. ເຈົ້າມີນ້ອງສາວຢູ່ບໍ່? ຍັງນ້ອຍຢູ່. ໂອ້ຍ ອ້າຍນ້ອງເຈົ້າເດ? ບໍ່ມີລະ. ໂອ້ ແລ້ວ ເຈົ້າມີແຟນແລ້ວບໍ່? ມີຜົວແລ້ວ ມີລູກສອງຄົນ. ລູກສອງຄົນບໍ່? ລູກອ້າຍໜຶ່ງລະ. ຄົນງາມໆ ມັກແຕ່ງງານ. ຍັງແຕ່ເຈົ້າແຫຼະ ຫຼໍ່ໆ ແລ້ວລະ ບໍ່ເຮັດອັນເລີ. ເອີ ແຕ່ຄົນຂີ້ຮ້າຍເຕັມບ້ານ. ຄົນງາມໆ ແຕ່ງງານເບິດ. ແນວນັ້ນບໍ່? ເຮົາເອົາຄົນຂີ້ຮ້າຍເອົາ. ເອົາ ຈັ່ງໃດກະ ຈື່ບໍ່ໄດ້ ບໍ່ໄດ້ເບິ່ງບໍ່? ອັນໃດ? ເພິ່ນວ່າຈື່ບໍ່ໄດ້. ເອີ ຈື່ບໍ່ໄດ້ ຜູ້ໃດຈື່ບໍ່ໄດ້? ໂອ້ ບັນຍາກາດດີ ບັນຍາກາດດີ ມາແລງ ຍອດເລີຍ. ນີ້ພີ່ນ້ອງ ນາດີ ນາດີກັບຫີນໂງນນີ້ມັນກະໃກ້ໆກັນເນາະ. ອັນນີ້ກໍຄືບັນຍາກາດຍາມແລງກັບຮ້ານ GN ຮ້ານ GN ຫຍັງເກາະ? ຊື່ຮ້ານ GN ຈັ່ງໃດ? ຊື່ວິນາ ວິນາທີນະ. ໄປນຳ ອໍ ຕັບໄປເລີຍເນາະ. ອັນນີ້ກໍຄື ໂອ້ ດີໃຈພີ່ນ້ອງ ເບົາຕຽງດີໃຈໄດ້ທີ່ວ່າເພິ່ນ ກະເຮົາມາຖ່າຍຄລິບຢູ່ບ້ານເພິ່ນ ເພິ່ນກະເບິ່ງ ແລ້ວເພິ່ນກະເຫັນ ແລ້ວເພິ່ນກະແຊ ແລ້ວເພິ່ນກະຈື່ໄດ້ ເຮົາກະເລີຍດີໃຈທີ່ສຸດເນາະ. ຄືຂອບໃຈທຸກໆທ່ານແຫຼະ ທຸກພື້ນທີ່ທີ່ຕິດຕາມບ່າວຕຽງຄຳນາກາຍ ບໍ່ວ່າຈະແຂວງຄຳມ່ວນເຮົາກະຈະມີ ໂອ້ ຫຼາຍເມືອງເລີຍເນາະ ແຂວງບໍລິຄຳໄຊນີ້ກະ ໂດຍສະເພາະແມ່ນເມືອງວຽງທອງ ແມ່ນ ໄຊຈຳພອນ ແມ່ນ ຈຸດນີ້ ຕອນນີ້ມີຫຍັງຈະບອກ ຕີນເປື່ອຍແລ້ວຕອນນີ້. ຫາຈັ່ງໃດກໍອົດທົນພີ່ ເພື່ອຄົນດູ ໂອ້ຍ ເຂົ້າໃຈໄໝ ເພື່ອ FC ໂດຍ ເຈົ້າຕ້ອງເຮັດ ເຈົ້າຕ້ອງແຂງ ໂອເຄ ໂອ້ຍ ຢ່າຈົ່ມທຸກ ແຂງຢູ່ລະ ກິນກະທຽມຢູ່ຕະຫຼອດ. ຮະ ໂອ້ ອັນນີ້ແຖມບໍ່ນີ້? ໂອ້ ອັນນີ້ນ້ຳໃຈ ນ້ຳໃຈ ໂອ້ ນ້ຳໃຈ ມາ ວ້າວ ໝາພຸນກິນເຂົ້າ ໝາຜີກິນ ກິນເຫຼົ້າ ເຫຼົ້າຂາວໂຄດໜ້ອຍ. ເອົາ ແກະ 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 ຂ້ອຍແກະໃຫ້ເຈົ້າ ຂ້ອຍແກະໃຫ້ເຈົ້າເດ້ ເຈົ້າກໍແກະໃຫ້ຂ້ອຍ ແກະໃຫ້ຂ້ອຍ ບໍ່ແມ່ນເຈົ້າ. ໂອ້ຍ ເຫຼົ້າຂາວໂຄດໜ້ອຍ. ເອົາ ຈັ່ງໃດກໍຝາກຮ້ານນ້ອງເພິ່ນແດ່ເດີ ຢູ່ບ້ານຫີນໂງ່ນພີ່ນ້ອງ ຜູ້ໃດກາຍໄປກາຍມາກໍລອງແວະເຂົ້າມາຊື້ ທຳມະຊາດງາມຫຼາຍ ຈຸດນີ້ເນາະ. ບ່າວຕຽງຄຳຢາກໄປຖ່າຍອັນນ່າ ເຂົາເອີ້ນວ່າວິວໄຮ່ເຂົາເຈົ້າອີ່ຫຼີເດ້ ຢາກໄປຂຶ້ນໄປເບິ່ງພື້ນທີ່ໄຮ່ເຂົາເຈົ້າອີ່ຫຼີ ຄືງາມແຮງເນາະ ທຳມະຊາດໄຮ່ເຂົ້າເຂົາເຈົ້າພີ່ນ້ອງ ຢູ່ພຸ້ນ ຢູ່ພຸ້ນລະ ພຸ້ນ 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 ງາມ ງາມ. ດຽວເອົາໄວ້ໂອກາດໜ້າ ບ່າວຕຽງຄຳຈະມາອີກຄັ້ງໜຶ່ງ. ອ້າວ ຂອບໃຈເດີ ດຽວໄປກ່ອນເດີ ໄປກ່ອນ. ເຮີ້ຍ ຂອງດີເມືອງຫີນໂງ່ນ ເຮີ້ຍ ເຫຼົ້າຂາວເມືອງຄົງ ເຫຼົ້າຂາວ. ໂອ້ ມັນຫິວປານນັ້ນ ເຫຼົ້າຂາວ. ໂອ້ຍ ເອີຍ ໄອ້ໜູ ຢ່າຫົວຮ້ອນຊິ ເອີຍ ມາຈາກວຽງ ເອີຍ ເຮົາມາຈາກວຽງ ເອີຍ ມາຈາກວຽງ ຂ້ອຍຄົນວຽງຈັນເດ້ ມາຈາກວຽງ ເອີ ຂ້ອຍວຽງຈັນເດ້. ໂອ້ຍ ຫ່າຄົນເອີຍ.